ຄັບ ສະບາຍດີເນາະ ເຮົາກໍຊິໄດ້ໄປສອດກຸເນາະ ຢູ່ທາງທ່າສະວິງເນາະ ຖ້າເບິ່ງວ່າຊິໄດ້ຫຼືບໍ່ເນາະ ສະວິງກັບກະກຸເນາະ ເຮົາຈະໄປສອດຢູ່ນ້ຳຂອງ. ນີ້ກໍຈະເປັນແຄມທ່າຫຼັງບ້ານເນາະ ທີ່ເຮົາຊິໄປສອດນ້ຳແຄມ. ຖືວ່າວິວໄດ້ເລື່ອງເນາະ ເຮົາຊິໄປສອດແທນແຖວແຄມ ດຽວເຮົາຊິຕັ້ງກ້ອງຖ່າຍເບິ່ງເດີຕອນສອດ. ນີ້ໄດ້ມາຮອດຈອດເທິງແລ້ວເນາະ ເຮົາຊິໄດ້ທຳການມາສອດເອົາກຸ້ງ ຫຼືວ່າປາຊິວນ້ອຍເນາະ ເອົາໄປກ້ອຍເນາະ. ໂອເຄເນາະ ເຮົາຊິເລີ່ມສອດແຕ່ເບື້ອງເໜືອຫາໃຕ້ເນາະ ສອດແຕ່ເບື້ອງນັ້ນໄປ ສອດແຕ່ເບື້ອງນັ້ນລົງມາ ລົງມາ ລົງມາ ແລ້ວກໍສອດໄປທາງນີ້ ແມ່ນປະມານນີ້ເນາະ ຖ້າໄປເບິ່ງກັນເດີ. ໄດ້ປາຊິວນ້ອຍຕົວໜຶ່ງເນາະ. Oh my god. ໂອ້ ນີ້ ຕົວຫຍັງນີ້? ຕົວບັກໃຫຍ່ໜຶ່ງ. ຕົວຫຍັງນີ້? ປາ ເອົາໂລດ. ຕົວບໍ່ກ້າຈັບ. ຕົວບໍ່ກ້າຈັບ ຕົວນີ້ນະ. ໂອ້ ເມື່ອຍຊ້ຳຫຼາຍ. ໂອ້ ຄລິບນີ້ຈົບສ່ຳນີ້. ເມື່ອຍຫຼາຍ ເມື່ອຍຫຼາຍ.